ສາມໜຸ່ມລາວສ້າງວີລະກຳໃນປະເທດໄທ ສຸດທ້າຍໄປບໍ່ລອດ ຖືກເຈົ້າໜ້າທີ່ໄທຄຸມຕົວໄວ້ໄດ້. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງເບົາລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມ. ຝາກພີ່ໆນະຄັບ ກົດໄລ ກົດແຊ ກົດຕິດຕາມນະຄັບຜົມ ເພື່ອທີ່ຈະໄມ່ພາດຄລິບຕໍ່ໆໄປນະຄັບຜົມ. ລ່າສຸດພີ່ນ້ອງ ມີເຈົ້າໜ້າທີ່ລາວນະຄັບຜົມເນາະ ເຈົ້າໜ້າທີ່ລາວໄດ້ຄຸມຕົວເນາະ ສາມໜຸ່ມລາວພີ່ນ້ອງ ທີ່ສ້າງວີລະກຳໄວ້ເນາະ ໃນປະເທດໄທພີ່ນ້ອງເນາະ ນະຄັບຜົມເນາະ. ຊຶ່ງໜຸ່ມລາວສາມຄົນນີ້ນະຄັບຜົມເນາະ ໄດ້ປຸ້ນຊັບນະຄັບຜົມເນາະ ປຸ້ນຊັບແທັກຊີ ໂອ້ໂຫ ແລ້ວກໍມີການຊົກຕ່ອຍນະຄັບຜົມເນາະ ມີການຕ່ອຍຕີທາງລຸງຄົນທີ່ຂັບແທັກຊີນະພີ່ນ້ອງເນາະ ຈົນອ່ວມເລີຍນະ. ໂອ້ໂຫ ພີ່ນ້ອງ ກະເບົາລຳກະບໍ່ຮູ້ຄືກັນເນາະ ວ່າເປັນຫຍັງຕ້ອງເຮັດຂະໜາດນີ້ນະພີ່ນ້ອງເນາະ. ນີ້ລະເຮັດໃຫ້ເສຍຊື່ສຽງຄົນລາວພີ່ນ້ອງ ເຮັດໃຫ້ເສຍຊື່ສຽງປະເທດລາວພີ່ນ້ອງ. ຄືທຸກຄົນເນາະ ເຂົາເຈົ້າກໍມາຫາເງິນຫາຄຳກັນພີ່ນ້ອງ ຄືຕັ້ງໃຈຫາເງິນຫາຄຳ ແຕ່ເບົາລຳກໍບໍ່ເຂົ້າໃຈຄືກັນເນາະ ສາມໜຸ່ມລາວຄົນນີ້ເປັນຫຍັງຕ້ອງເຮັດເຖິງຂະໜາດນີ້ພີ່ນ້ອງ ຕ້ອງໄປຫາປຸ້ນຊັບ ຈີ້ຊັບພີ່ນ້ອງ. ຖ້າຊິໄປເປັນໂຈນຂະໜາດນັ້ນນະ ບໍ່ຕ້ອງມາຮອດປະເທດໄທກໍໄດ້ພີ່ນ້ອງ ໄປຫາປຸ້ນຢູ່ລາວພຸ້ນກໍໄດ້ນະ. ຄືເຮັດແບບນີ້ນະ ເຮັດໃຫ້ມັນເສຍພີ່ນ້ອງ ເຮັດມັນເສຍຊື່ສຽງຂອງຄົນລາວພີ່ນ້ອງ ເພາະວ່າມັນກໍບໍ່ຄ່ອຍມີປານໃດນະເນາະ ເວົ້າເຖິງຄົນລາວແບບວ່າມາເຮັດແບບນີ້ນະ ມັນກໍບໍ່ຄ່ອຍມີປານໃດດອກພີ່ນ້ອງນະ. ສ່ວນມາກກະມາແລ້ວກະມາຕັ້ງໃຈຫາເງິນຫາຄຳກັນພີ່ນ້ອງເນາະ ຕັ້ງໃຈຫາເງິນຫາຄຳເນາະ ສົ່ງເງິນກັບໄປບ້ານນະຄັບຜົມເນາະ ນະ ເນາະ. ເຊິ່ງໄດ້ເງິນສົດໄປພີ່ນ້ອງເນາະ ໄດ້ເງິນສົດ ແລ້ວກໍໂທລະສັບມືຖືພີ່ນ້ອງ ນຳໄປຈຳນຳເນາະ ນຳໂທລະສັບໄປຈຳນຳ ໄດ້ເງິນຈຳນວນ 800 ບາດພີ່ນ້ອງ ໄດ້ເງິນຈຳນວນ 800 ບາດ. ເດີນທາງເຂົ້າມາໄທໄດ້ 10 ກວ່າວັນພີ່ນ້ອງ ເດີນທາງເຂົ້າມາທຳງານໃນປະເທດໄທເນີ້ຍໄດ້ 10 ກວ່າວັນ. ອໍ ແຕ່ວ່າຫາງານບໍ່ໄດ້ພີ່ນ້ອງເນາະ ເຂົ້າມາໃນປະເທດໄທປະມານ 10 ວັນແລ້ວຫາງານບໍ່ໄດ້ພີ່ນ້ອງ ຈຶ່ງຮ່ວມມືກັນວາງແຜນປຸ້ນແທັກຊີເນາະ. ກ່ອນເກີດເຫດເນາະ ສາມຄົນໄດ້ໂບກແທັກຊີເນາະ ໂບກແທັກຊີສີເຫຼືອງ ເຫຼືອງຂຽວເນາະ ກໍຄືຂຽວເຫຼືອງນັ້ນລະ ແທັກຊີຂຽວເຫຼືອງ ເຊິ່ງມີນາຍບຸນເນາະ 69 ປີ ເປັນຄົນຂັບແທັກຊີເນາະ ຈາກຊອຍສຸຂຸມວິດ 11 ພີ່ນ້ອງ ຈາກຊອຍສຸຂຸມວິດ 11 ໄປສົ່ງໃນຊອຍລາມຄຳແຫງ 44 ກ່ອນຈະຮ່ວມມືກັນປຸ້ນເອົາຊັບເນາະ ລຸງບຸນ ໂດຍຄົນຮ້າຍຕົວໃຫຍ່ ໃສ່ເສື້ອສີເທົາ ເປັນຄົນໃຊ້ແຂນເນາະ ກໍຄືເອົາແຂນລັດຄໍນັ້ນລະພີ່ນ້ອງເນາະ ກໍຄືເອົາແຂນລັດຄໍ. ສ່ວນສອງຄົນຊ່ວຍກັນດຶງເອົາຊັບສິນຂອງລຸງບຸນ ຊຶ່ງພະຍາຍາມຕໍ່ສູ້ ຈຶ່ງຖືກຄົນຮ້າຍໃຊ້ເນາະ ຖືກຄົນຮ້າຍໃຊ້ມືຕ່ອຍຕີຫຼາຍຄັ້ງ. ເມື່ອໄດ້ເງິນສົດ ແລະ ໂທລະສັບໄປແລ້ວ ຈຶ່ງພາກັນຫຼົບໜີພີ່ນ້ອງ. ໂອ້ໂຫ ຈຶ່ງພາກັນຫຼົບໜີ. ຫຼັງເກີດເຫດພີ່ນ້ອງ ລູກສາວລຸງບຸນໄດ້ພາໄປຫາໝໍ ແລ້ວກໍເຂົ້າແຈ້ງຄວາມພີ່ນ້ອງ ໃນສະຖານີຕຳຫຼວດຫົວໝາກ. ພາຍຫຼັງເຈົ້າໜ້າທີ່ຕຳຫຼວດໄດ້ຮັບແຈ້ງ ສະຖານີຕຳຫຼວດນະຄອນບານຫົວໝາກ ພ້ອມກຳລັງຕຳຫຼວດສືບສວນ ສະຖານີຕຳຫຼວດຫົວໝາກ ຕິດຕາມໄລ່ລ່າຜູ້ກໍ່ເຫດເນາະ ທຳຄວາມຜິດມາດຳເນີນຄະດີໄດ້ ເນື່ອງຈາກເປັນການກະທຳອຸກອາດ. ໂອ້ໂຫ ພີ່ນ້ອງ ຄືບ່າວລຳກໍບໍ່ເຂົ້າໃຈຄືກັນ ຕ້ອງມາເຮັດຂະໜາດນີ້ນະ. ພູດເຖິງງານນະພີ່ນ້ອງ ງານບໍ່ໄດ້ອຶດເລີຍນະ ງານມີຫຼາຍພີ່ນ້ອງ ເຂົາຢາກໄດ້ຄົນນະ ງານນີ້ບໍ່ອຶດເລີຍນະ. ຄືອັນດັບແລກນະ ກ່ອນຊິມາແບບນີ້ນະພີ່ນ້ອງ ກ່ອນຊິມາຫາງານ ຕ້ອງມີຍາດ ມີພີ່ນ້ອງ ຫຼືວ່າມີພັກພວກ ເພື່ອນໆ ຫາງານໃຫ້ ໄດ້ງານຈັ່ງຄ່ອຍມາພີ່ນ້ອງ ມັນຈັ່ງຊົວ. ຖ້າມາປຸບຊິໄປຫາງານຈັ່ງຊີ້ ບອກເລີຍວ່າມັນຫາຍາກພີ່ນ້ອງ. ຄືການທີ່ເຮົາແບບຈະເຂົ້າໄປຫາງານພີ່ນ້ອງ ໄປຫາງານແບບໂດຍຕົງເລີຍອະ ແບບທີ່ວ່າເຮົາກະ ໜຶ່ງມາເຮົາບໍ່ຮູ້ຈັກເຈົ້າຂອງຮ້ານ ສອງມາເຈົ້າຂອງຮ້ານກໍບໍ່ຮູ້ຈັກເຮົາ ຄືຄົນແປກໜ້າ ເຂົາເຈົ້າກໍຈະບໍ່ຢາກຮັບພີ່ນ້ອງ ແມ່ນບໍ່ລະ? ເພາະວ່າຍັງບໍ່ມີຄວາມເຊື່ອໃຈ ຍັງບໍ່ຮູ້ນະພີ່ນ້ອງ. ການທີ່ວ່າເຂົາເຈົ້າຈະຮັບຄົນນະພີ່ນ້ອງ ຄືໜຶ່ງມາຕ້ອງມີຍາດ ຫຼືວ່າມີພີ່ນ້ອງ ຫຼືວ່າມີເພື່ອນໆທີ່ວ່າທຳງານຢູ່ໃນຫັ້ນ ສົມມຸດວ່າໂຮງງານແມ່ນບໍ່? ສົມມຸດວ່າໂຮງງານເນາະ ກໍຕ້ອງມີເພື່ອນຢູ່ໃນໂຮງງານນັ້ນເນາະ ແລ້ວຈັ່ງເອົາເພື່ອນເຂົ້າມາແບບນີ້ນະ ແບບນີ້ມັນຈະງ່າຍພີ່ນ້ອງ ການທີ່ຫາງານນະ ມັນຈະງ່າຍແບບນີ້ລະນະ ມັນຈະງ່າຍ. ແຕ່ເນີ້ຍແບບຍ່າງ ພາກັນໄປຍ່າງເລາະຫາ ຍ່າງໄປເລາະຫາເອງພີ່ນ້ອງ. ຖາມວ່າມັນມີບໍ່? ມັນກໍມີ ແຕ່ວ່າມັນກໍຈະຍາກພີ່ນ້ອງ ມັນກໍຈະຍາກນະ ເພາະວ່າເຂົາເຈົ້າກໍບໍ່ຮູ້ຈັກ ແລ້ວໄປກໍ່ເຫດກະທຳແບບນີ້ນະພີ່ນ້ອງ ອອກຂ່າວແບບນີ້ນະ ຄືຍິ່ງຍາກເລີຍພີ່ນ້ອງ. ຖ້າເປັນຂ່າວແບບນີ້ແລ້ວນະ ຍາກເລີຍ. ຖ້າເຈົ້າຊິໄປສະໝັກງານຢູ່ໃສກໍແລ້ວແຕ່ ມັນຍາກ ບໍ່ມີໃຜເຊື່ອໃຈເຈົ້າແລ້ວພີ່ນ້ອງ ບໍ່ມີໃຜເຊື່ອໃຈເຈົ້າແລ້ວ. ຖ້າເຈົ້າມາຫາງານ ເຈົ້າກໍມາຫາງານດີໆ ພີ່ນ້ອງ. ຖ້າບໍ່ມີເງິນກິນເຂົ້າແທ້ໆ ລອງໄປຂໍເຂົ້າໃນຮ້ານເຂົາເຈົ້າກິນລອງເບິ່ງພີ່ນ້ອງນະ. ຄົນໄທເຂົາເຈົ້າກໍບໍ່ໄດ້ໃຈດຳຂະໜາດນັ້ນ ເຂົາເຈົ້າກໍບໍ່ໄດ້ໃຈດຳ. ບໍ່ຕ້ອງເຖິງຂັ້ນວ່າໄປປຸ້ນຈີ້ຂະໜາດນີ້ດອກ ເຮັດໃຫ້ຕົວເອງມີຄະດີຕິດໂຕ ເຮັດໃຫ້ຕົວເອງມີບາບກຳຕິດໂຕອະ ມັນບໍ່ດີນະ. ອັນນີ້ບ່າວລຳກໍຂໍຝາກເຖິງຄົນລາວຫຼາຍໆຄົນນະພີ່ນ້ອງເນາະ ຂໍຝາກເຖິງຄົນລາວຫຼາຍໆຄົນນະພີ່ນ້ອງ. ເຫດນີ້ເກີດເມື່ອວັນທີ 13 ຕຸລາເນາະ ປີ 2025 ພີ່ນ້ອງ ຄືໃນເວລາ 1 ທຸ່ມຕົງນະພີ່ນ້ອງ 1 ທຸ່ມຕົງເນາະ. ກອງກຳລັງສືບສວນເນາະ ກອງບັງຄັບການຕຳຫຼວດພີ່ນ້ອງ ນະຄອນບານ 4 ສາມາດຕິດຕາມກັກຕົວຄົນຮ້າຍທັງສາມຄົນເອົາໄວ້ໄດ້ໃນຂະນະເດີນທາງອອກຈາກທີ່ພັກພີ່ນ້ອງເນາະ. ກົງຂ້າມສວນເບັນຈະສິລິ ຊອຍສຸຂຸມວິດ 11/1. ສອບສວນເບື້ອງຕົ້ນ ສາລະພາບວ່າຮ່ວມກັນກໍ່ເຫດປຸ້ນຊັບແທັກຊີ ເພາະເຂົ້າມາປະເທດໄທໄດ້ 10 ກວ່າວັນແລ້ວ ແຕ່ຍັງຫາງານເຮັດບໍ່ໄດ້ພີ່ນ້ອງ ແຕ່ວ່າຍັງຫາງານເຮັດບໍ່ໄດ້ ກໍເລີຍຕັດສິນໃຈພາກັນໄປປຸ້ນແທັກຊີພີ່ນ້ອງ ໄປປຸ້ນແທັກຊີ. ໂອ້ໂຫ ເນາະ ແຍ່ມາກ ການກະທຳແບບນີ້ນະພີ່ນ້ອງ ແຍ່ສຸດໆເລີຍເນາະ ແຍ່ສຸດໆ ບອກໄວ້ເລີຍວ່າສຸດໆເລີຍ. ຫຼັງຈາກນັ້ນກໍໂບກແທັກຊີເນາະ ໄປສົ່ງລາມຄຳແຫງ 44 ໃກ້ເຖິງຈຸດໝາຍ ໃຫ້ຄົນຂັບພາລ້ຽວເຂົ້າໄປໃນຊອຍໄດ້ປະມານ 100 ແມັດ. ໜຶ່ງໃນຄົນຮ້າຍກໍລັອກຄໍຄົນຂັບແທັກຊີ ສ່ວນອີກສອງຄົນກໍແຍ່ງເອົາໂທລະສັບນະພີ່ນ້ອງ ແລະ ເງິນ ກ່ອນຈະຕ່ອຍຄົນຂັບແທັກຊີ ແລ້ວກໍເອົາຊັບ ແລະ ວິ່ງລົງແທັກຊີ. ຫຼັງຈາກນັ້ນກໍພາກັນພີ່ນ້ອງ ຫຼົບໜີໄປ. ຄືການກະທຳແບບນີ້ນະພີ່ນ້ອງ ມັນບໍ່ດີດອກ. ຖາມວ່າໄດ້ ມັນກໍແຄ່ແປັບດຽວ ຄືການທີ່ວ່າເຮົາໄລ່ມາ ມັນບໍ່ໄດ້ ເຮົາໄລ່ມາແບບບໍ່ຊື່ສັດພີ່ນ້ອງ ຄືໄດ້ມາຈາກການປຸ້ນຈີ້ຄົນອື່ນນະ. ບອກໄວ້ເລີຍວ່າມັນໄປບໍ່ລອດພີ່ນ້ອງ ຄືປະເທດໄທນະ ມັນບໍ່ຄືປະເທດລາວ ຊິບອກໃຫ້ ຊິມາເຮັດນິໄສແຍ່ໆແບບຄືໃນປະເທດໄທ ຄືໃນປະເທດລາວມັນບໍ່ໄດ້ພີ່ນ້ອງ. ປະເທດໄທກໍຈະມີກົດໝາຍທີ່ເຄັ່ງຄັດໃນເລື່ອງແບບນີ້. ບອກໄວ້ເລີຍວ່າຢ່າມາທຳນິໄສແບບນີ້ ມັນບໍ່ດີເນາະ. ຈັ່ງໃດກໍຂໍຂອບມົກຂອບໃຈພີ່ນ້ອງທັງຝັ່ງໄທແລ້ວກໍຝັ່ງລາວເນາະ ທີ່ຕິດຕາມຮັບຊົມຄລິບພີ່ນ້ອງ. ສຳລັບຄລິບນີ້ ບ່າວລຳກໍຂໍຝາກໄວ້ພຽງເທົ່ານີ້ເດີ.